ທຸກຄົນ. ມື້ນີ້ເຮົາຈະໄປ ຕາດຫ້ວຍຂົວ. ກັບໃຜ? ກັບເພິ່ນ ກັບງິ້ວ. ໃຜອີກ? ນິຊາ ມາລິ. ໄກ່. ເຮົາຈະມາເບິ່ງວິວນ້ຳຂອງເນາະ. ແມ່ນ. ວ້າວ ງາມບໍ່? ງາມ. ດຽວໄປເບິ່ງຕາດຫ້ວຍຂົວນຳກັນເລີຍ 5 ນາທີມັນຊິຮອດແລ້ວ. ບາຍບາຍ. ຫຼັງຈາກທີ່ເຮົາຂີ່ຂ້າມບັກມາປະມານ 20 ນາທີ ເຮົາກໍຮອດແລ້ວເດີ້. ກິດຈະກຳເນາະ ກໍຈະມີຂີ່ສະລິງໄຕ່ເຊືອກ, ຂີ່ຊ້າງ, ທ່ຽວຊົມສວນດອກໄມ້ ແລ້ວກໍໃຫ້ອາຫານຊ້າງເດີ້. ທາງນີ້ຈະແມ່ນຍ່າງໄປສວນດອກໄມ້. ຄ່າເຂົ້າຊົມຢູ່ນີ້ແມ່ນ 20 ຫາ 30 ພັນກີບເດີ້. ຈຸດເດັ່ນຂອງສະຖານທີ່ແຫ່ງນີ້ກໍຄືສວນດອກໄມ້ງາມໆ ທີ່ມີຫຼາກຫຼາຍຊະນິດ, ເໝາະກັບການຖ່າຍຮູບສຸດໆເລີຍ. ເທື່ອໜ້າເຮົາຈະໄປທ່ຽວໃສ ມາຖ້າຕິດຕາມນຳກັນເດີ້. ສຳລັບຄລິບນີ້ລາໄປກ່ອນ, ພົບກັນຄລິບໜ້າ. ບາຍບາຍ.